ສະບາຍດີທຸກຄົນ, ມື້ນີ້ມາພົບກັບເກດອີກແລ້ວເນາະ ກັບຊ່ອງທີ່ມີຊື່ວ່າ ສອງອ້າຍນ້ອງໄທລາວເນາະ. ມື້ນີ້ເກດກໍຈະພາທຸກຄົນໄປເບິ່ງໂຕອົ້ນເນາະ, ເກດໄດ້ຊື້ໄວ້ ແລ້ວກໍໃຫ້ອ້າຍ ຝາກອ້າຍເພິ່ນລ້ຽງ ແລ້ວແບ່ງກັນຄົນເຄິ່ງເນາະ, ອົ້ນຟາມ. ວ່າຕອນຝາກມາລ້ຽງຫັ້ນ ໂຕມັນນ້ອຍໆເນາະທຸກຄົນ, ແຕ່ຕອນນີ້ບໍ່ຮູ້ວ່າມັນໃຫຍ່ສ່ຳໃດແລ້ວ. ມື້ນີ້ກໍເລີຍວ່າຈະເດີນທາງອອກໄປເບິ່ງອົ້ນຈັກໜ່ອຍນີ້, ກໍເລີຍມາແວະນີ້ທາດຫຼວງຈັກໜ່ອຍ. ມື້ນີ້ກໍຈະເດີນທາງອອກໄປແລ້ວເນາະ. ໂອເຄທຸກຄົນ, ດຽວເດີນທາງໄປເບິ່ງອົ້ນນຳກັນເລີຍ. ຢາກໃຫ້ເຫັນເນາະ, ປາໂທ້ ທາດຫຼວງຍາມເຊົ້ານີ້ງາມຂະໜາດ. ແລ້ວກໍເດີ່ນກໍມີຄົນມາຢ່າງຫຼາຍເນາະ. ອອກເດີນທາງກັນເລີຍ. ທຸກຄົນເຫັນຫຍັງບໍ່ຫັ້ນ? ທາງນັ້ນເປັນເສັ້ນທາງລົດໄຟເນາະທຸກຄົນ. ຕົວນັ້ນເສັ້ນທາງລົດໄຟ ທາງລົດໄຟລາວຈີນ ຕັດຜ່ານໄປເລີຍ. ໄປທາງນັ້ນບໍ່? ມາທາງນີ້ດີກວ່າ. ຂີ່ລົດອອກມາເຂດນອກແລ້ວເນາະ, ຂ້າງໆເລີຍເປັນທົ່ງນາທັງສອງເບື້ອງເລີຍ, ມີໜອງບົວເດ້. ນີ້ ໂອ້ຍ ໜ້າມອມແມມຂະໜາດ. ໂອ້ຍ ທາງດີໝົດແລ້ວເນາະ. ແຕ່ກີ້ມາທາງນີ້ນີ້ ໂອ້ຍ ມາບໍ່ໄດ້ນະທຸກຄົນ, ທາງນີ້ເປັນທາງຂີ້ຕົມເລີຍ. ດຽວນີ້ເພິ່ນປູຢາງໃຫ້ແລ້ວ, ສະດວກສະບາຍຂຶ້ນຫຼາຍ ທາງບ້ານນາໄພປີນີ້. ແຕ່ບ້ານລາວກໍຍັງຈະໄດ້ລ້ຽວເຂົ້າອີກເນາະ. ເຂົາກຳລັງໄຖນາ ດຳນາ. ທຸກຄົນ ຕອນນີ້ກໍມາຮອດບ້ານນາໄພແລ້ວ. ຕອນນີ້ ນີ້ ເຮືອນລາວຢູ່ທາງຫຼັງເຮົານີ້. ນີ້ ລາວ ຈະໄດ້ກັບລາວໄດ້ລົງທຶນລ້ຽງອົ້ນນຳກັນເນາະ. ຂອງອົ້ນເອົາໄວ້ພຸ້ນ. ເບິ່ງດູວ່າເປັນຈັ່ງໃດລະ ລູກໆຫຼານໆນີ້ ໃຫຍ່ແລ້ວຫວາ. ໂອ້ຍເດ້ ນີ້ກໍລ້ຽງ ລາວກໍລ້ຽງໄກ່ຫຼາຍໆ ມີແຕ່ໄກ່ລາດໝົດ. ອີ່ໄພຄືມາເຮັດໃສ່ບ່ອນນີ້ຊັ້ນນະ? ຄືວ່າບໍ່ເຮັດໃສ່ບ່ອນອື່ນ? ມັນເຮັດໃສ່ບ່ອນໂລ່ງມັນຮ້ອນ ເຮັດໃສ່ບ່ອນມັນຮົ່ມໃກ້ນ້ຳ ຮ້ອນໆ ເຢັນ. ໃນກ້ອງມີພຸ່ມ ອັນນີ້ພຸ່ມຫຍັງນີ້? ພຸ່ມໄມ້ຊອດຫວາ? ເອີ ພຸ່ມໄມ້ຊອດ. ເຮັດໃຫ້ມັນເຢັນຍາມຮ້ອນ ຍັງບໍ່ຮ້ອນແຮງ. ລາວວ່າເຮັດໃຫ້ມັນ ບ່ອນມັນເຢັນ ມັນຍາມຮ້ອນຈຶ່ງບໍ່ຮ້ອນແຮງ. ນີ້ ພຸ່ມໄມ້ນີ້ມັນຂອງທຳມະດາເດີທຸກຄົນ. ມີໜໍ່ເດ້ນີ້ ໜໍ່ເຕັມເລີຍນີ້ ໜໍ່ໄມ້ເຕັມເລີຍນີ້. ທາງໃນກໍມີດວງໜຶ່ງນະ ທາງໃນມີດວງໜຶ່ງ. ໂອ້ ບໍ່ແກງຫວາ ດັອກເຕີ? ໂອ້ ບັກຫຼາຍນີ້. ໂອ້ ຄັກໆໆໆ. ນີ້ນະທຸກຄົນ ເບິ່ງອົ້ນເຮົາໃຫຍ່ສ່ຳໃດລະ. ໂອ້ ນີ້ໆໆ ແມ່ມັນໂຕນີ້. ອັນນີ້ມັນແມ່ມັນນະທຸກຄົນ. ໂອ້ ຂັນໄດ້ອີກອັນນັ້ນໄດ້ນີ້ ໄອ້ໄພ. ຂັນໄດ້ອີກສອງຄອກ ເປັນສາມຄອກໄດ້ເດ້ນີ້. ອໍ ນີ້ມັນລູກມັນນະ. ບໍ່ແມ່ນລະເຕ້ນີ້. ວ້າວ ມັນໃຫຍ່ແທ້. ໂອ້ ເບິ່ງໂຕນີ້ ອຸຈູດເລີຍນີ້. ບໍ່ແມ່ນໂຕຮ້າຍກວ່າໝູ່ວະນີ້? ບໍ່ ໂຕນີ້ ໂຕນັ້ນຮ້າຍກວ່າໝູ່ນະ. ໂຕຜູ້ຕິຮ້າຍກວ່າໝູ່ນະ. ໂຕນ້ອຍນະ ໂຕຫົວຢາກເປັນຂຽນເຫັນບໍ່? ເອີ ບັກນີ້ ອັນນີ້ຮ້າຍກວ່າໝູ່ນະ. ໂຕນີ້ ນີ້ບັກໃຫຍ່ນີ້. ມັນໃຫຍ່ກວ່າແມ່ມັນລະເດ້. ເປັນພໍ່ພັນແມ່ພັນໄດ້ແລ້ວເດ້ນີ້. ອໍ ໂທ້ໆໆ ຈັບໄດ້ບໍ່ໂຕນັ້ນ? ມືຂະຫຍັບໂຕໜຶ່ງ. ບໍ່ມີຖົງມືຫວາ? ບໍ່ ບໍ່ມີເລີຍ. ເອົາເຂົ້າເບິ່ງໝໍ້ທຸກຄົນ. ບັກໃຫຍ່ແລ້ວ. ບັກໃຫຍ່ ເບິ່ງນີ້ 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 ມັນກັດໄມ້ໄຜ່ນີ້ເນາະທຸກຄົນ. ນີ້ ໂຕນີ້ໃຫຍ່ກວ່າໝູ່ນີ້. ຕອນນັ້ນ ຕອນຊື້ມາຢ້ານມັນໃຫຍ່ກວ່າບັ້ງໄມ້ໂຕມັນກັດນີ້ຈັກໜ້ອຍເດີທຸກຄົນ. ຕອນນີ້ນີ້ຕິ ເບິ່ງເພິ່ນນີ້ ບັກໃຫຍ່. ນີ້ ໂຕນີ້ລາວເວົ້າວ່າຮ້າຍວ່າຊັ້ນ. ໂອ້ ໂອ້ ທຸກຄົນ ບັກໃຫຍ່. ຕອນນັ້ນໂຕນ້ອຍໆ ສ່ຳນີ້ແຫຼະ ຕອນຊື້ນະ. ນີ້ ທໍ່ນີ້. ໂອ້ ດຽວນີ້ມັນບັກໃຫຍ່ ມັນໃຫຍ່ທໍ່ອັນພໍ່ພັນແມ່ພັນແລ້ວໃດ໋ນີ້. ໂອ້ ເບິ່ງແມ່ພັນມັນນີ້ ນີ້ແມ່ພັນມັນນີ້. ໂຕນີ້ແມ່ພັນນັ້ນ. ໂອ້ ມັນຈັດການກັດປັດກວາດນັ້ນຮຽບຮ້ອຍເນາະ. ດີໃຈແລ້ວ ດີໃຈແລ້ວ ມື້ນີ້ໄດ້ມາເຫັນໂຕອົ້ນນີ້. ໂອ້ ຕັ້ງແຕ່ຊື້ມາຍັງບໍ່ທັນໄດ້ເບິ່ງນີ້ ກໍຊິອັນມາເຫັນມື້ນີ້. ໂອ້ ມັນໃຫຍ່ແຮງລະ ດຽວຈັກໜ່ອຍມັນກໍຊິອັນປະສົມພັນໄດ້ລະເນາະທຸກຄົນ. ດຽວຖ້າຕິດຕາມເບິ່ງວ່າເຮົາຊິມີອົ້ນນ້ອຍບໍ່. ໂອເຄເນາະ. ປົກກະຕິເຮົາເກືອມັນແນວໃດ ໃຜອັນ ອ້ອຍມັນບໍ່ກິນຫວາ? ອ້ອຍບໍ່ຄ່ອຍກິນປານໃດ ອ້ອຍນະ ມີແຕ່ໄມ້ໄຜ່ ທີ່ວ່າມັນມັກ ເອົາໃຫ້ເທົ່າໃດກໍເບິດໄມ້ໄຜ່. ແຕ່ວ່າອ້ອຍນີ້ບໍ່ປານໃດ ເອົາໃຫ້ກໍມີເຫຼືອຢູ່ ກໍກັດກິນຢູ່ ແຕ່ມັນຍັງກໍມີເຫຼືອ. ຊັ້ນນ້ຳມັນເດ ມັນກິນນ້ຳໄດ້ບໍ່ໂຕອົ້ນນີ້? ໃຫ້ກໍເຫັນມັນກິນຢູ່ ບາງຄັ້ງກໍເຫັນມັນກິນ ຫຼືວ່າມັນເປັນນຳກິນຫົວອາຫານບໍ່ ກໍບໍ່ຮູ້ຄືກັນ. ແຕ່ວ່າໃຫ້ນ້ຳກໍເຫັນມັນກິນຢູ່ນ້ຳ. ເຮົາໃຫ້ຫຼາຍບໍ່ຫົວອາຫານ? ຫົວອາຫານໃຫ້ໜ້ອຍດຽວ ໃຫ້ເສີມຊື່ໆ ໃຫ້ເປັນອາຫານເສີມ ອາຫານຫຍັງຊື່ໆ. ເອ ນ້ອງວ່າໂຕໄມ້ໄຜ່ນີ້ ເຮົາລອງແຊ່ນ້ຳແລ້ວກໍງົດນ້ຳມັນໄດ້ບໍ່ ຫຼືວ່າຈັ່ງໃດ? ໂອ້ ບໍ່ແນ່ໃຈ ເພາະເຮົາກໍບໍ່ເຄີຍລ້ຽງ ເຮົາຕ້ອງໄດ້ໃຫ້ມັນໄວ້ ກັນໄວ້ ຢ້ານມັນຈະສະໂມເລແຫຼະ. ບໍ່ໄດ້ ຕ້ອງໄດ້ໃຫ້ກັນໄວ້ກ່ອນ ຄັນມັນຢາກກໍກິນ ຄັນມັນບໍ່ຢາກກໍຢ່າມັນ ປະມັນຫັ້ນ. ກັນໄວ້ ບໍ່ເຄີຍລ້ຽງເທື່ອເດ ລ້ຽງເທື່ອແລກ. ແມ່ນ ໂຕນີ້ເຮົາກໍເອົາມາອັນພ້ອມກັນ ແລ້ວກໍແມ່ນໃຫ້ອ້າຍໄພລ້ຽງໄປກ່ອນ ຫຼັງຈາກນັ້ນເກດຈະຄ່ອຍມາອັນສຶກສາເອົາເນາະ ອ້າຍໄພເນາະທຸກຄົນ. ຄ່ອຍມາສຶກສາເອົາ ມາລ້ຽງເອົາ ຮຽນລ້ຽງເອົາ ເພາະວ່າເຮົາຍັງບໍ່ທັນມີບ່ອນຊິລ້ຽງ ບໍ່ທັນມີບ່ອນອັນໄວ້ມັນເທື່ອ. ດຶກຖ້າຈົນພຸ້ນ ຈົນມັນແຜ່ຫຼາຍພຸ້ນແຫຼະ. ບາງທີນີ້ອາດຈະເປັນເກີດເປັນຟາມໃຫຍ່ກໍໄດ້ເນາະ ອ້າຍໄພເນາະ ເປັນຄວາມຫວັງ ຄວາມຫວັງເລັກໆເຮົາ. ດຽວສອງອ້າຍນ້ອງເຮົາຊິສຶກສາເບິ່ງກ່ອນວ່າມັນອັນ ຊິໃຫ້ມັນອັນ ວ່າມັນປະສົມພັນແນວໃດເນາະ ເພາະວ່າໂຕນີ້ນີ້ເອົາມາເຮົາສຶກສາເລັກໆນ້ອຍໆ ແລ້ວກໍຄືວ່າຫັ້ນແຫຼະ ເປັນອົ້ນເກົ່າເຂົາ ອົ້ນທີ່ອັນເຂົາເຮັດຟາມໄວ້ເນາະ ແລ້ວມັນອັນ ເຂົາຈະປ່ອຍຫັ້ນນະ ແລ້ວກໍສອງອ້າຍນ້ອງເຮົາກໍບໍ່ໄດ້ອັນວ່າວາງແຜນວ່າຈະລ້ຽງອີ່ຫຍັງເລີຍ ແລ້ວກໍແມ່ນເຂົາໂທມາ ແລ້ວກໍແມ່ນອ້າຍ ແລ້ວກໍແມ່ນມາລຶບປຶບປັບກໍອຸງ ເກດກໍໄດ້ໄປສັ່ງອັນໃຫ້ອັນອ້າຍຮັກຢູ່ອັນອຸດົມໄຊເນາະ ລາວອັນເກັບໄວ້ກ່ອນ ເກັບໄວ້ຟາມລາວກ່ອນ ໃຫ້ລາວລ້ຽງໃຫ້ຈັກໜ່ອຍ ເພາະວ່າເຮົາບໍ່ມີສະຖານທີ່ຫັ້ນນະ. ກໍເລີຍສອງອ້າຍນ້ອງກັບອ້າຍໄພກໍປຶກສາກັນ ແລ້ວກໍພາກັນເບິ່ງວິທີລ້ຽງຢູ່ຕາມອັນຢູທູບບໍ ເຟສບຸກບໍ ເລັກໆນ້ອຍໆຫັ້ນແຫຼະ ທຸກຄົນກໍເຮັດໄປ ຈົນລ້ຽງມາໄດ້ຈັກເດືອນແລ້ວນີ້ ຫາກໍສົ່ງມາໄດ້ 2 ເດືອນຮອດແລ້ວບໍ? ປະມານນັ້ນ 2 ເດືອນ 3 ເດືອນ ໄດ້ປະມານ 2 ເດືອນນີ້ທຸກຄົນ ກໍ 2 ເດືອນ ໃຫຍ່ ໃຫຍ່ແຮງ ໃຫຍ່ໄວ ໂອ້ ໃຫຍ່ໄວ ໃຫຍ່ໄວຂະໜາດ. ເຮົາໃຫ້ຫົວອາຫານນັ້ນ ຄາບ ມື້ໜຶ່ງຈັກຄາບ? ມື້ລະເທື່ອ ມື້ລະເທື່ອ. ອາຫານກັບສາລີເສີມໃຫ້ມັນມື້ລະເທື່ອ. ອາຫານກັບສາລີເສີມມັນລະແຕ່ລະເທື່ອ ອ້ອຍ ແລ້ວກະເປັນໄມ້ໄຜ່. ໄມ້ໄຜ່ກໍທີ່ອັນສະບາຍແນວໜຶ່ງເນາະ ບ້ານອ້າຍໄພລາວຢູ່ແຖວນີ້. ມັນມີໄມ້ຫຼາຍ. ເຂົ້າໄປປ່າໜ້ອຍດຽວກໍໄດ້ລະ. ຕັດໃບຊອກໃບຊອດໃຫ້ມັນກິນ. ແລ້ວມັນເປັນສັດທີ່ປະຢັດ ບໍ່ໄດ້ເປືອງອາຫານເນາະທຸກຄົນ ແບບວ່າມັນກິນໄມ້ໄຜ່ຫັ້ນນະ ເຂົ້າໃຈບໍ່? ຄຳວ່າກິນໄມ້ໄຜ່ ມັນບໍ່ ຫົວອາຫານເຮົາກໍເສີມໆ ເລັກໆ ນ້ອຍໆ ຫັ້ນນະທຸກຄົນ. ແລ້ວຄ່າໃຊ້ຈ່າຍມັນກໍບໍ່ໄດ້ຫຼາຍ ມີແຕ່ເອົາໃຈໃສ່ເວລາອະນາໄມມັນ ແລ້ວກໍເບິ່ງແຍງມັນຫັ້ນແຫຼະເນາະ. ເວລາເບິ່ງແຍງມັນກໍ ເວລາມີເຂົ້າໜຶ້ງອີ່ຫຍັງກໍດົນໆ ກໍຍື່ນໃຫ້ມັນ ມັນກໍກິນຄືກັນ. ກິນວ່າເຂົ້າໜຶ້ງ ເຂົ້າໜຶ້ງກໍກິນ. ໂອ້ໂຫ ຜັດເຂົ້າໜຽວໂລດເນາະ ປົ່ນຜັດເຂົ້າໜຽວ. ດົນໆ ກໍຈັບໂຍນໃຫ້ມັນກໍໝົດກ້ຽງກະລັບ. ດົນໆ ກໍໂຍນໃຫ້ມັນກິນ ມັນກິນບໍ່ເລືອກນະ. ໂອ້ ຄັກໆ ຕາມນ້ອງເບິ່ງຢູ່ອັນນັ້ນນະ ເຮົາໄປຢູ່ປ່ານະ ເວລາເຮົາຂຸດຫັ້ນນະ ຮາກໄມ້ອວບໆ ນ້ຳມັນນະ ມັນກິນດີເດ້. ມັນກໍເນາະ ສົມຄວນຢູ່. ຂຸດໄວ້ໃຫ້ມັນກິນ. ມີເວລານະ ມີແຕ່ຕັດໄມ້ໄຜ່ມາໃຫ້ກິນເອົາ. ເອົາເບິ່ງຕົວຈິງເນາະທຸກຄົນ. ອ້າຍໄພລາວກໍຍັງສຶກສາຢູ່ ເກດກໍຍັງສຶກສາຢູ່ ກ່ຽວກັບວ່າການວິທີລ້ຽງເນາະ ເບິ່ງພຶດຕິກຳມັນ ມັນມັກແບບໃດ ມັນເບິ່ງຢູ່. ແລ້ວກໍອີກຢ່າງໜຶ່ງຄືວ່າແມ່ນ ມັນມີອັນນັ້ນຫວາ ມີເປັນໂປຣຕີນຫວາ ໃສ່ແຊ່ນ້ຳໃຫ້ມັນ. ເຂົາວ່າມີ ແຕ່ວ່າບໍ່ໄດ້ໄປຊອກເບິ່ງຢູ່ຮ້ານ ໄປຖາມຮ້ານ ເຂົາວ່າໂປຣຕີນແຊ່ໄມ້ໄຜ່. ຈະໄດ້ຊອກເບິ່ງ ມີບໍ່? ຈະໄດ້ໃຫ້ອ້າຍເມກຊອກເບິ່ງທາງຟາກໄທພຸ້ນແຫຼະທຸກຄົນ ເພາະວ່າທາງຟາກລາວນີ້ບໍ່ແນ່ໃຈວ່າມັນມີບໍ່ນະ ເພາະວ່າມັນເປັນ ເຮົາກໍຢາກເສີມມັນເນາະ ເລັກນ້ອຍ ຢາກໃຫ້ມັນແຂງແຮງ ໃຫ້ມັນໃຫຍ່ໄວຫັ້ນແຫຼະ. ແລ້ວກໍເບິ່ງຈາກສະພາບນີ້ ມັນໂຕໃຫຍ່ແຮງແລ້ວດຽວນີ້ ມັນໂຕໃຫຍ່ ແລ້ວກໍມັນເບິ່ງຄືຊິເຂົ້າສູ່ຊ່ວງປະສົມພັນມັນລະ. ກໍຊິໄດ້ ເຮົາໜ້າຈະໄດ້ກໍ່ອຸ້ງເພີ່ມໜ້ອຍໄພ. ເພາະວ່າ ຂະຫຍາຍພຸ້ນແຫຼະ. ຂະຫຍາຍມັນໃຫ້ມັນ ຕອນນີ້ຍັງບໍ່ຮູ້ວ່າມັນຕົວຜູ້ຕົວແມ່ເທື່ອ ເພາະວ່າເຮົາກໍຍັງບໍ່ທັນໄດ້ຈັບໄດ້ຫຼິ້ນມັນເຕັມທີ່. ບໍ່ເຄີຍຈັບຫຼິ້ນ ບໍ່ເຄີຍປະສົມພັນອີ່ຫຍັງ ເທື່ອແລກ. ເທື່ອແລກເນາະທຸກຄົນ. ດຽວເບິ່ງຊື້ຖົງມືມາຈັບມັນ. ບໍ່ຈັບກໍຈັບໄດ້ຢູ່ ແຕ່ວ່າເຮົາ ເບິ່ງອະໄວຍະວະເພດມັນ. ເບິ່ງວ່າມັນອັນນັ້ນ ແລ້ວກໍເຮົາແຍກ ແຍກແລ້ວຈັບຄູ່ເລີຍກໍໄດ້. ແລ້ວກໍວ່າເດ້ ຕອນເຮົາຊື້ ອ້າຍຜູ້ທີ່ລາວເຮັດຟາມຫັ້ນນະ ຜູ້ທີ່ເກດເອົາໄປ ອົ້ນຝາກໄວ້ຫັ້ນ ລາວກໍບອກວ່າອົ້ນນີ້ມັນມີເປັນ ພໍດີເປັນຄູ່ເລີຍເນາະ. ຜູ້ສອງ ແມ່ສອງຫັ້ນນະ ແຕ່ວ່າແມ່ໂຕໜຶ່ງມັນເປັນແມ່ພັນ ໂຕແມ່ພັນໂຕທີ່ເຫັນເຮົາແຍກກັນໄວ້ຫັ້ນນະ. ກໍເລີຍວ່າດຽວນີ້ຫັ້ນສາມໂຕນີ້ເຮົາບໍ່ຮູ້ເພດເທື່ອ ເກດກໍຍັງບໍ່ຮູ້ເບິ່ງເທື່ອ ກໍເລີຍວ່າມາລົມກັນເບິ່ງ. ມື້ນີ້ກໍດີໃຈນະມານີ້ ໂອ້ ດີໃຈແຮງຊ່ວງນີ້. ແມ່ນໂຕນ້ອຍສອງໂຕຫັ້ນ ບໍ່ແມ່ນວ່າເປັນໂຕຜູ້ຫວາ? ໂຕຜູ້ນ້ອຍເດ້. ແລະໂຕນ້ອຍສອງໂຕ ໂຕແມ່ ໂຕໃຫຍ່ຫັ້ນອາດຈະເປັນໂຕແມ່ ຖ້າຄິດເບິ່ງ. ລອງແຍກເບິ່ງ ລອງຈັບໂຕຜູ້ໂຕໜຶ່ງຂຶ້ນມາກໍໄດ້ ເພາະວ່າເຮົາຮູ້ແລ້ວເດ້ວ່າໃນຫັ້ນຜູ້ສອງ ໂຕນ້ອຍນີ້ ນ້ອຍສາມໂຕນີ້ຜູ້ສອງ. ເຮົາຈັບໂຕໜຶ່ງຂຶ້ນມາເບິ່ງອະໄວຍະວະເພດມັນ ຄັນວ່າມັນອັນນັ້ນ ແລ້ວກໍເຮົາກໍປ່ຽນເລີຍ ແຍກກັນ ແຍກເນາະ ໄປເປັນສອງ. ແມ່ນໆ ເພາະວ່າຜູ້ສອງນີ້ ຜູ້ໂຕໜຶ່ງມັນຮ້າຍຢູ່ແລ້ວ ນັ້ນແຫຼະ ມັນຫວງຫັ້ນນະ. ມັນຫວງເຂດມັນນະ. ມັນເອົາຫົວອາຫານໃຫ້ຍາມໃດກໍຮັ່ງຢູ່. ໂອ້ ຮ້າຍກວ່າໝູ່ ໂຕຫົວກຽນຫັ້ນນະ. ຂີ້ດື້ໂຕນັ້ນ ຂີ້ດື້ກວ່າໝູ່. ນີ້ ມັກແຮງໂຕອົ້ນນີ້. ໂອ້ ໄກ່ຕໍ່ນີ້ ເອົາມາລົງມາລ້ຽງຈະນີ້ເລີຍຫວາ? ເອົາໄປຊຸດນັ້ນມັນຕົກ ມັນເຈັບຂາ. ໂຕແມ່ມັນເຫັນແມ່ມັນ. ໂອ້ ໄກ່ແມ່ມັນຫຼາຍເນາະ ມີແຕ່ໄກ່ແມ່ໝົດ. ມີແຕ່ໄກ່ແມ່ ແຕ່ວ່າມານີ້ ສີ່ໂຕແມ່ນໝົດ ສີ່ໂຕ ໂຕຂາວນີ້. ອັນນັ້ນເດ້ ຢູ່ເຮືອນອັນພໍ່ເຖົ້າຫັ້ນ ຈັກເຫຼືອຈັກໂຕພຸ້ນ ໄກ່ຕໍ່ນະ. ບັກແຮ່ໆ ພຸ້ນແຫຼະ ບິນເຂົ້າປ່າພຸ້ນແຫຼະ. ແຕ່ ເທື່ອມັນບິນ ແຕ່ມັນກໍກັບເຮືອນຢູ່ຕິ? ກັບ ແມ່ນ ມັນເປັນໂຕແມ່ນີ້ ມັນພັນດີຢູ່. ໄກ່ລາດລ້ຽງທຳມະຊາດແທ້ໆ ທຸກຄົນ. ມັນກິນເຂົ້າເກືອ ເຂົ້າເປືອກເກືອຫຍັງແລ້ວ ເກືອເຂົ້າເປືອກສາລີແລ້ວ ມັນກໍບິນເຂົ້າໄປໃນປ່າພຸ້ນເນາະທຸກຄົນນີ້ ປ່າຫຼັງເຮືອນລາວນີ້ ບິນເຂົ້າໄປເລາະຢູ່ພຸ້ນແຫຼະ. ແລງໆ ແລ້ວກໍກັບມາແມ່ນບໍ່ອ້າຍ? ແລງໆ ແລ້ວກໍມັນກໍກັບມາເນາະທຸກຄົນ ກັບມາເຮືອນ. ມານອນຕາມພຸ່ມໄມ້ບົງນີ້ແຫຼະ. ເຂົ້າໃກ້ງ່າຍໆເດ້ຕົວນັ້ນ. ບິນມາໄກໆພຸ້ນ ປາ ເຂົາປາບິນມາເຕີບ. ອໍ ປານໄກ່ປ່າພຸ້ນແຫຼະເນາະ. ຢ້ານແຕ່ເຂົາຊິມາຍິງເອົາເທົ່ານັ້ນແຫຼະ. ຢ້ານແຕ່ດຽວ ບໍ່ຢູ່ເຮືອນ ເວລາບໍ່ຢູ່ເຮືອນ. ເພາະວ່ານີ້ມັນກໍຫ່າງ ມັນກໍໄກເນາະ ໄກບ້ານແຮງນີ້ ໄກບ້ານຄົນແຮງນີ້ ກໍມີຢູ່ສີ່ຫ້າຫຼັງເຮືອນ ບ້ານລາວນະ ທຳມະຊາດ. ທັງນີ້ ສິ່ງທີ່ໜ້າສົນໃຈທຸກຄົນ ນີ້ ຢູ່ນີ້ນີ້ເຫັນທາງລົດໄຟເດີ ເຫັນເສັ້ນທາງລົດໄຟລາວຈີນເນາະ. ນະ ເຫັນບໍ່ທຸກຄົນ ນະ ເສັ້ນທາງລົດໄຟລາວຈີນນະ. ແຕ່ວ່າຖານເຮືອນລາວນີ້ກໍຍາກໆຢ່າງໜຶ່ງເນາະ ເຮືອນອ້າຍໄພນີ້ຍາກໆຢ່າງໜຶ່ງທຸກຄົນ ຖ້າຫາກຈະມາຢາມລາວນະ ຕ້ອງໂທຖາມກ່ອນວ່າຝົນຕົກບໍ່ ຄັນຝົນຕົກນີ້ມາບໍ່ໄດ້. ເບິ່ງທາງນີ້ຕິ ທາງເປັນທາງດິນເນາະ ທາງດິນແດງ ທາງດິນດຳນີ້ແຫຼະ ແລ້ວກໍເວລາຝົນຕົກມານີ້ນ້ຳຈະຖ້ວມໝົດນີ້ ຖ້ວມຮ່ອມ ຖ້ວມຫຍັງນີ້ໝົດນີ້ ທາງແຄມຝັ່ງ ແຖວແຄມຫຍັງນີ້ຖ້ວມໝົດ ຫົນທາງຫັ້ນເກືອບວ່າຖ້ວມເກືອບໝົດ ຫົນທາງໄປນີ້ ໂອ້ ລຳບາກແຮງທຸກຄົນ. ຍາມຝົນນີ້ຍັງຄິດບໍ່ອອກເລີຍ ລາວໄປການໄດ້ຈັ່ງໃດນີ້. ລາວຂີ່ເຂົ້າໄປໃນຕົວເມືອງພຸ້ນປະມານ 20 ກິໂລເນາະ ປະມານ 20 ກິໂລ ຂີ່ເຂົ້າໄປເຮັດວຽກ ຂີ່ໄປຂີ່ກັບ ໂອ້ຍ ດຽວນີ້ກໍຍັງດີແລ້ວ ຍັງແຄໜ້ອຍໜຶ່ງ ບ່ອນເຮົາມາເນາະ ຈະໄດ້ຖ່າຍໄວ້ແລ້ວ ບໍລິເວນນັ້ນເຂົາປູຢາງໃຫ້ແລ້ວ ປູຢາງໃຫ້ເປັນຢ່າງດີລະ ກໍດີຂຶ້ນ ແຕ່ວ່າຫົນທາງທີ່ມັນເຂົ້າມາບ້ານແທ້ໆຫັ້ນຍັງເປັນທາງດິນຢູ່ ເວລາຝົນຕົກມັນນີ້ຍາກເນາະ ເຂົ້າມາຍາກຂະໜາດ. ມື້ນີ້ດີໃຈແລ້ວ ເຫັນໂຕອ້ນນ້ອຍເຮົາ ມັນບໍ່ນ້ອຍແລ້ວດຽວນີ້ນະ ເປັນພໍ່ພັນແມ່ພັນລະ. ແພງເດີທຸກຄົນ ຂໍບອກເລີຍ ຄັນອ້ນໄຊນີ້ນະ ຄັນວ່າຊື້ຂາຍຕາມຕະຫຼາດນະ ເພາະວ່າເປັນອ້ນຟາມເນາະ ແລ້ວກໍອີກຢ່າງໜຶ່ງ ອ້ນຢູ່ພີ້ນີ້ເຂົາຂາຍແພງແຮງ ແຕ່ວ່ານີ້ນີ້ ກຽດກັບອ້າຍລາວກໍໄດ້ມາໃນລາຄາທີ່ຄ່ອນຂ້າງຖືກເນາະ ເພາະວ່າເຈົ້າຂອງເພິ່ນຫັ້ນລ້ຽງເປັນຟາມນັ້ນແຫຼະ ແລ້ວກໍເພິ່ນຫັ້ນຈະຍຸບຟາມ ທີ່ມາຂອງມັນນະ ເພິ່ນຈະຍຸບຟາມ ມັນໄປຮຽນຢູ່ທີ່ຫວຽດນາມ ແລ້ວບໍ່ມີຄົນເບິ່ງແຍງມັນ ບໍ່ມີຄົນລ້ຽງມັນ ກໍເລີຍວ່າມີອ້າຍເພິ່ນຕິດຕໍ່ມາ ແລ້ວກໍເຮົາໄດ້ຮັບຕໍ່ເນາະ ແລ້ວກໍເພິ່ນໄດ້ປ່ອຍໃຫ້ໃນລາຄາຖືກໆ ເປັນລາຄາທີ່ປັນກັນລ້ຽງນີ້ແຫຼະທຸກຄົນ ເພາະວ່າເພິ່ນບໍ່ມີເວລາເດ້ ເພິ່ນຊິໄປຮຽນຢູ່ຫວຽດເນາະ. ໂອເຄ ກໍໂອເຄຄັບ ສຳລັບຄລິບນີ້ກໍຈະປະມານນີ້ແຫຼະທຸກຄົນ. ມື້ນີ້ກໍດີໃຈແລ້ວທີ່ໄດ້ມາເຫັນອ້ນ ດີໃຈແຮງແຫຼະ ຈາກໂຕນ້ອຍໆເທົ່າແຂນນີ້ ເທົ່າຂໍ້ແຂນນີ້ ດຽວນີ້ ອຸ້ຍ ເທົ່າຂາແລ້ວ ດີໃຈແຮງ ໄດ້ມາເຫັນອ້ນເຮົາແລ້ວເນາະ. ໂອເຄ ສຳລັບຄລິບນີ້ເກດກໍຂໍກ່າວຄຳວ່າສະບາຍດີເນາະທຸກຄົນ ດີໃຈແຮງມື້ນີ້ໄດ້ມາເຫັນອ້ນແລ້ວ. ໂອເຄ ຝາກກົດຕິດຕາມເດີ ກົດໄລກົດຕິດຕາມເດີທຸກຄົນ. ສຳລັບຄລິບນີ້ເກດກໍກ່າວຄຳວ່າສະບາຍດີເນາະ ບາຍບາຍທຸກຄົນ.